ເຫັນແລ້ວຕິ ຫຼາຍຄົນແຊວກັນວ່າ ໂອ້ ສົງຄາມເກີດຢູ່ໄກ ບໍ່ກ່ຽວຫຍັງກັບເຮົາດອກ ເຮົາຢູ່ສະໜຸກສະບາຍ. ສອງສາມມື້ຜ່ານມານີ້ເຫັນແລ້ວຕິ ບໍ່ມີນ້ຳມັນໃຊ້ ເຮົາເປັນຜູ້ບໍລິໂພກພະລັງງານນ້ຳມັນເນາະ ແລະ ອາຍແກັດ. ເຂົາເຮັດສົງຄາມ ເຮົາເປັນຜູ້ເດືອດຮ້ອນແມ່ນບໍ່? ເປັນຜູ້ເດືອດຮ້ອນ. ອີຣານເນາະ ກັບອັນນ່າ ອິດສະຣາແອລ ເຂົາເຈົ້າຄົນ ປະຊາຊົນເຂົາເຈົ້າຍັງສະໜຸກສະບາຍຢູ່. ເຂົາເຈົ້າໂຈມຕີກັນແມ່ນໂຈມຕີສະຖານທີ່ອັນນ່າ ທະຫານເນາະ ແລ້ວກະສະຖານທີ່ຂອງພາກລັດ ຂອງລັດຖະການຂອງເຂົາເຈົ້າ. ໃນນາມຂ້າພະເຈົ້າ ສສ ວ່າດ້ວຍຄ່າເສຍໂອກາດເນາະ ຂອງເສດຖະສາດ ມຊ ຂໍແນະນຳຈັ່ງຊີ້ເນາະ ພວກເຮົາຕໍ່ໄປຄວນເປີດກວ້າງໃຫ້ມີບໍລິສັດຄ້າຂາຍນ້ຳມັນຫຼາຍຂຶ້ນ ໃຫ້ມັນເປັນອັນນ່າ ອຸດສາຫະກຳນ້ຳມັນເນາະ ຢູ່ລາວ. ແບບດຽວກັບຂົນສົ່ງເນາະ ຫຼື ໂລຈິສຕິກແຕ່ກີ້ ພວກເຮົາບໍ່ໄດ້ເປີດກວ້າງເນາະ ສຸດທ້າຍກໍເຮັດໃຫ້ຄ່າຂົນສົ່ງເຮົາບໍ່ໄປຮອດໃສເນາະ. ດຽວນີ້ເຮົາ ຫຼັງຈາກທີ່ພວກເຮົາເປີດກວ້າງ ມັນກໍເຮັດໃຫ້ຄ່າຂົນສົ່ງຖືກຂຶ້ນເນາະ. ພວກເຮົາຄວນຄຸມໂກຕ້າການນຳເຂົ້າຈາກໄທ, ການນຳເຂົ້າຈາກຫວຽດ, ຈາກຈີນ, ຈາກຣັດເຊຍ ໃຫ້ມັນເປັນຊັບພລາຍເຊນທີ່ມີຄວາມໝັ້ນຄົງຫຼາຍຂຶ້ນ. ຖ້າຫັນໃສ່ລົດໄຟຟ້າຢ່າງດຽວ ຕໍ່ໜ້າຖ້າວ່າເກີດສົງຄາມ ເຂົາຍິງເຂື່ອນ 70-80 ແຫ່ງ ໝຸ່ນອັບຊາບ. ລົດໄຟຟ້າເປັນໂຄຣເລັກ.